ສະບາຍດີ, ມື້ນີ້ເຮົາຈະມາຮຽນວິຊາວິທີວິໄຈ ບົດທີ 1 ວ່າດ້ວຍການເລືອກຫົວຂໍ້ວິໄຈ. ການເລືອກຫົວຂໍ້ເນາະ ເຮົາຄວນຈະຕ້ອງລຶ້ງເຄີຍກັບຫົວຂໍ້ທີ່ເຮົາຈະສຶກສາເນາະ, ເຮົາຕ້ອງສົນໃຈນະ ຢູ່ໃນລະດັບໜຶ່ງວ່າສິ່ງທີ່ເຮົາຢາກຈະຄົ້ນຄວ້າ ຫຼືວ່າຈະສຶກສາຫັ້ນ ມັນກ່ຽວຂ້ອງກັບເລື່ອງຫຍັງ. ຊຶ່ງວ່າເພື່ອຈະໃຫ້ເຮົາລຶ້ງເຄີຍກັບຫົວຂໍ້ທີ່ເຮົາຈະສຶກສາຫັ້ນນະ ເຮົາຕ້ອງໄດ້ອ່ານນະ ບໍ່ວ່າຈະເປັນງານວິໄຈ, ລາຍງານນະ ຫຼືວ່າບົດຄົ້ນຄວ້າໃນຫົວຂໍ້ນັ້ນໆເນາະ ຊຶ່ງວ່າມີຢູ່ໃນຫ້ອງສະໝຸດຕ່າງໆ ເຮົາສາມາດໄປຊອກອ່ານກ່ອນເນາະ ເພື່ອທຳຄວາມເຂົ້າໃຈກັບຫົວຂໍ້ທີ່ເຮົາສົນໃຈຈະສຶກສາ. ຕໍ່ມາ ໃຊ້ຖານຂໍ້ມູນອອນລາຍນະ ໃນການຊອກຫາງານວິໄຈ. ອາດຈະໃຊ້ Google Scholar ນະ ພິມເຂົ້າໄປໃນ Google ຄຳວ່າ Google Scholar ແລ້ວມັນຈະມີຊ່ອງວ່າງນະ ໃຫ້ເຮົາເລືອກງານວິໄຈ, ພິມຫົວຂໍ້ການວິໄຈນະ ແລ້ວກະອັນຕໍ່ມາແມ່ນ JSTOR ນະ ຊຶ່ງວ່າຕ້ອງໄດ້ອາໄສການເຂົ້າເຖິງຂໍ້ມູນຜ່ານເນັດເວີກນະ ຊຶ່ງວ່າຢູ່ໃນມະຫາວິທະຍາໄລແຫ່ງຊາດເຮົາຫັ້ນມັນບໍ່ມີນະ ອັນ journal ແບບ JSTOR ນີ້ນະ ຕ້ອງໄດ້ໃຫ້ໝູ່ທີ່ຢູ່ຕ່າງປະເທດນະ ທີ່ສາມາດເຂົ້າເຖິງ JSTOR ໄດ້ ເອົາວາລະສານຕ່າງໆມາໃຫ້ເຮົາໄດ້ນະ ຊຶ່ງວ່າເຮົາຕ້ອງໄດ້ຝຶກເຕັກນິກໃນການຊອກຫາຫົວຂໍ້ທີ່ເຮົາສົນໃຈຫັ້ນ ໂດຍໃຊ້ Search Engine ນະ ເຊັ່ນ ເຮົາຕ້ອງຮູ້ວິທີການຊອກຫາຄຳສັບທີ່ສຳຄັນນະ ໃນຫົວຂໍ້ທີ່ເຮົາຕ້ອງການນະ. ຄຳສັບທີ່ສຳຄັນນັ້ນບໍ່ຄວນຈະເປັນຄຳສັບກວ້າງນະ ຫຼືວ່າສະເພາະເຈາະຈົງຫຼາຍເກີນໄປນະ ເພາະວ່າສິ່ງທີ່ເຮົາຊອກອາດຈະບໍ່ເຫັນນະ. ຕໍ່ມາເຮົາອາດຈະພິມພາສາອັງກິດ ຫຼືພາສາໄທນະ ຮຽນຮູ້ພິມພາສາໄທ ເພື່ອຊອກຫາຫົວຂໍ້ທີ່ເຮົາສົນໃຈໄດ້ນະ. ໃຊ້ຄຳວ່າ and ແລະນະ or ຫຼືວ່າ not ບໍ່ນະ ເພື່ອຫຼຸດຜ່ອນເວລາໃນການຊອກ ແລ້ວກະຈຳນວນຜົນຂອງການຊອກມັນຈະໜ້ອຍລົງນະ ເພື່ອໃຫ້ເຮົາເຂົ້າເຖິງຫົວຂໍ້ທີ່ເຮົາສົນໃຈໄດ້ງ່າຍຂຶ້ນ. ໃນມາເບິ່ງຕົວຢ່າງໜ້ານະ Google Scholar ນະ ມັນຈະເປັນໜ້າຕາແບບນີ້ນະ ຊຶ່ງວ່າເຮົາຈະຕ້ອງນະ ພິມຄຳທີ່ເຮົາສົນໃຈເຂົ້າໄປນະ ເພື່ອໄດ້ບັນດາງານວິໄຈ ຫຼືວ່າວາລະສານຕ່າງໆນະ ທີ່ເຮົາສົນໃຈ ໃນຫົວຂໍ້ທີ່ເຮົາສົນໃຈນັ້ນ ມັນຈະລິສອອກມາໃຫ້. ຊຶ່ງວ່າການເລືອກຫົວຂໍ້ນັ້ນນະ ຈະຕ້ອງສັງເກດກະແສຂອງການວິໄຈນະ ຈາກງານວິໄຈທີ່ຕີພິມໃໝ່ໆນະ ໃນວາລະສານທີ່ມີຊື່ສຽງ ຊຶ່ງເຮົາຈະສາມາດຮຽນຮູ້ເນາະ ແມ່ນຫຍັງເນາະ ວ່າເປັນປະເດັນທີ່ສຳຄັນ ຫຼືວ່າຫົວຂໍ້ທີ່ກຳລັງນິຍົມນະ. ບໍ່ຄວນສຸມໃສ່ບັນຫາທີ່ບໍ່ສຳຄັນ ຫຼືວ່າຕົກກະແສໄປແລ້ວນະ. ບາງເທື່ອເຮົາໄປສຶກສາເລື່ອງສາເຫດຂອງການເກີດວິກິດເສດຖະກິດຕົ້ມຍຳກຸ້ງນະ ຊຶ່ງວ່າເກີດຕັ້ງແຕ່ປີ 1997 ມັນຕົກກະແສໄປແລ້ວນະ ຄົນບໍ່ໃຫ້ຄວາມສົນໃຈປານໃດ. ຊຶ່ງວ່າເຮົາສາມາດເບິ່ງວາລະສານທີ່ມີຊື່ສຽງນະ ໃນສາຂາການເງິນນະ ໄດ້ເຊັ່ນນະ Journal of Finance ນະ Journal of Business, Journal of Finance and Quantitative Analysis, Review of Financial Study ນະ ແລ້ວກໍ Journal of Financial Economics ແລ້ວກໍຍັງມີ journal ອື່ນໆນະ ທີ່ເປັນຂອງໄທນະ ຂອງມະຫາວິທະຍາໄລທີ່ມີຊື່ສຽງ ເຊັ່ນ ມະຫາວິທະຍາໄລຈຸລາລົງກອນນະ ມະຫາວິທະຍາໄລທຳມະສາດ ມະຫາວິທະຍາໄລກະເສດສາດ ເປັນຕົ້ນນະ. ຊຶ່ງວ່າຢູ່ໃນຫັ້ນກໍມີ journal ຂອງບໍລິຫານທຸລະກິດ ຫຼືວ່າເສດຖະສາດນະ ກໍໄດ້ນະ ຊຶ່ງວ່າມັນຈະມີຫົວຂໍ້ທີ່ມັນກ່ຽວຂ້ອງກັບການເງິນນະ ພວກເຮົາກໍສາມາດໄປຊອກເບິ່ງຕື່ມໄດ້. ຂອບເຂດຂອງການຄົ້ນຄວ້າດ້ານການເງິນນະ ຊຶ່ງວ່າທາງລຸ່ມນີ້ແມ່ນຫົວຂໍ້ທີ່ເປັນໄປໄດ້ນະ ອັນນີ້ມັນບໍ່ໄດ້ຈຳກັດນະ ຫົວຂໍ້ທາງລຸ່ມນີ້ແມ່ນຕົວຢ່າງຊື່ໆນະ ຊຶ່ງເຮົາສາມາດໄປຫາຂໍ້ມູນເພີ່ມຕື່ມໄດ້ນະ ນອກເໜືອຈາກຫົວຂໍ້ທີ່ແນະນຳຢູ່ໃນນີ້ນະ. ຕົວຢ່າງຜົນຕອບແທນຂອງກອງທຶນລວມນະ ກອງທຶນລວມກໍແມ່ນການລົງທຶນໃນຊັບສິນນະ ຕ່າງໆນະ ບໍ່ວ່າຈະເປັນພັນທະບັດ, ຫຸ້ນນະ, ຫຸ້ນກູ້ນະ ຫຼືວ່າກອງ ເອົາໄປກະຈາຍຄວາມສ່ຽງຢູ່ໃນປະເທດຕ່າງໆໄດ້, ອັນນີ້ແມ່ນກອງທຶນລວມ ນະ. ຕໍ່ມາແມ່ນໂຄງສ້າງທາງດ້ານການເງິນເນາະ ໂຄງສ້າງທາງດ້ານການເງິນຂອງອຸດສາຫະກຳ ຂອງບໍລິສັດຕ່າງໆ ເປັນແນວໃດນະ. ນະໂຍບາຍການຈ່າຍເງິນປັນຜົນເນາະ ມີຜົນຕໍ່ກັບລາຄາຫຸ້ນແນວໃດນະ ການຊື້ຫຸ້ນຄືນເດ້ ມີຜົນຕໍ່ກັບກຳໄລ ມີຜົນຕໍ່ກັບທຸລະກິດແນວໃດນະ ຜົນຕອບແທນຂອງຫຸ້ນນະ ຕົວໃດໄດ້ດີກວ່າຕົວໃດນະ ຫຼືວ່າໃນອຸດສາຫະກຳໃດໄດ້ດີກວ່ານະ ໂຄງສ້າງຂອງເງິນທຶນນະ ວ່າໂຄງສ້າງຂອງເງິນທຶນແບບໃດຈະເຮັດໃຫ້ຕົ້ນທຶນຂອງເງິນທຶນຂອງທຸລະກິດຫັ້ນນະ ມັນຕ່ຳທີ່ສຸດນະ. ຕໍ່ມາແມ່ນຕະຫຼາດທີ່ມີປະສິດທິພາບ ຕ້ອງເປັນມີລັກສະນະແນວໃດນະ ເຕັກນິກການລົງທຶນນະ ແບບໃດຈະໃຫ້ຜົນຕອບແທນສູງສຸດນະ ຕາສານອະນຸພັນນະ ມີຫຍັງແດ່ນະ ຫຼືວ່າຄວາມຮູ້ຄວາມເຂົ້າໃຈກ່ຽວກັບຕາສານອະນຸພັນຢູ່ໃນ ສປປ ລາວນີ້ນະ ເຂົາເຈົ້າເຂົ້າໃຈຫຼາຍໜ້ອຍປານໃດ. ຫຸ້ນ IPO ນະ ເປັນຫຸ້ນແບບໃດ ແລະ ໃຫ້ຜົນຕອບແທນແບບໃດ ອອກມາແລ້ວມັນຈະໄດ້ລາຄາສູງກວ່າລາຄາພາຫຼືບໍ່ ຫຼືວ່າຕ່ຳກວ່າລາຄາພານະ. ນີ້ແມ່ນຫຸ້ນ IPO Initial Public Offerings. ການຊື້ຂາຍໂດຍໃຊ້ຂໍ້ມູນທາງໃນນະ ອັນນີ້ Insider ນະ Trading ນະ ເປັນແນວໃດ. ການບໍລິຫານພອດການລົງທຶນນະ ແບບໃດຈະໄດ້ໃຫ້ຜົນຕອບແທນດີທີ່ສຸດນະ ຄວນຈະມີເງິນສົດຢູ່ໃນພອດການລົງທຶນເທົ່າໃດນະ ມີຫຸ້ນເທົ່າໃດ ມີພັນທະບັດລັດຖະບານຫຼາຍໜ້ອຍປານໃດ. ຕໍ່ມາແມ່ນພຶດຕິກຳທາງດ້ານການເງິນອື່ນໆນະ ບໍ່ວ່າຈະເປັນພຶດຕິກຳການອອມ ພຶດຕິກຳການໃຊ້ຈ່າຍ ພຶດຕິກຳການບໍລິໂພກຕ່າງໆ. ອັນນີ້ແມ່ນຫົວຂໍ້ທີ່ເປັນຮູບກວ້າງໆນະ ເປັນຫົວຂໍ້ກວ້າງໆນະ ແຕ່ວ່າເຮົາໄປເຈາະເລິກໃນແຕ່ລະຫົວຂໍ້ໄດ້ຕື່ມ. ຕໍ່ມາແມ່ນການຂຽນບົດສະເໜີເນາະ ຫຼືວ່າການຂຽນ research proposal ນະ ເຊິ່ງວ່າຕ້ອງໄດ້ມີການປຶກສາກັບອາຈານທີ່ປຶກສາກ່ອນນະ ວ່າຫົວຂໍ້ທີ່ເຮົາສົນໃຈຫັ້ນນະ ມັນໜ້າສົນໃຈບໍ່ສຳລັບອາຈານທີ່ປຶກສາ ແລ້ວບາງເທື່ອໄດ້ຄຳແນະນຳອື່ນນອກເໜືອຈາກຫົວຂໍ້ທີ່ເຮົາສົນໃຈຫັ້ນ. ມັນຕ້ອງໄດ້ອະທິບາຍເຫດຜົນນະ ທີ່ສຳຄັນ ທີ່ເຮັດໃຫ້ສຶກສາບັນຫາທີ່ເຮົາສົນໃຈຈະສຶກສານີ້ວ່າມັນສຳຄັນແນວໃດນະ ຊຶ່ງວ່າເພື່ອໃຫ້ເປັນທິດທາງແກ່ການຂຽນເນາະ ອາດໃຊ້ວິທີຕອບຄຳຖາມດັ່ງລຸ່ມນີ້. ໜຶ່ງ ບັນຫາ ຫຼື ຄຳຕອບທີ່ຕ້ອງການແມ່ນຫຍັງ? ມີຈັກບັນຫາ? ມີຄວາມຈຳເປັນຫຍັງແດ່ເນາະ ທີ່ຕ້ອງການຊອກຫາຄຳຕອບນັ້ນ? ມັນສຳຄັນຫຼືບໍ່? ມັນຈຳເປັນຫຼືບໍ່? ຖ້າບໍ່ຕອບແລ້ວມັນຈະເປັນແນວໃດ? ຖ້າຕອບໄດ້ແລ້ວມັນຈະສ້າງປາກົດການອີ່ຫຍັງເກີດຂຶ້ນນະ ຫຼືວ່າມີ contribution ອີ່ຫຍັງໃຫ້ແກ່ງານວິໄຈໂຕນີ້ນະ ຫຼືວ່າມີສ່ວນປະກອບສ່ວນອີ່ຫຍັງເຂົ້າສູ່ງານວິໄຈນະ ຫຼືວ່າແນວຄິດໃໝ່ໆນັ້ນເຂົ້າສູ່ງານວິໄຈ. ນະ ການຊອກຫາຄຳຕອບນັ້ນຈະເຮັດໄດ້ແນວໃດນະ ໃຊ້ວິທີການແບບໃດນະ ຕ້ອງອະທິບາຍວ່າການຈະໄປຫາຄຳຕອບທີ່ເຮົາຕ້ອງການນັ້ນນະ ເຮົາໃຊ້ວິທີການແບບໃດນະ ໃຊ້ທາງດ້ານເສດຖະມິຕິນະ ທາງດ້ານສະຖິຕິ ໃຊ້ແບບສອບຖາມນະ ພັນລະນານະ ການສຳພາດອີ່ຫຍັງຕ່າງໆ ເພື່ອໃຫ້ໄດ້ໄປຫາຄຳຕອບແນວນັ້ນ ໂຕນັ້ນ. ແລ້ວກະມີຫຼັກຖານ ຫຼືວ່າແນວຄວາມຄິດໃດເນາະ ທີ່ເຮັດໃຫ້ເຊື່ອວ່າຖ້າໃຊ້ວິທີນີ້ແລ້ວຈະໄດ້ຄຳຕອບທີ່ຕ້ອງການ. ກໍໂຕນີ້ກໍອ້າງອີງຈາກງານວິໄຈທີ່ຜ່ານມາ ວ່າເຂົາເຈົ້າກໍໃຊ້ວິທີແບບນີ້ຄືກັນເນາະ ໃນກໍລະນີຂອງປະເທດໄທ, ກໍລະນີຂອງ ສສ ຫວຽດນາມເນາະ, ກໍລະນີຂອງ ສປ ຈີນນະ ເຂົາເຈົ້າກໍໃຊ້ວິທີນີ້ ແລ້ວໄດ້ຄຳຕອບມານະ. ຖ້າເອົາວິທີການແບບດຽວກັນມາປະຍຸກໃຊ້ກັບກໍລະນີສຶກສາຂອງລາວ ກໍເຊື່ອວ່າໜ້າຈະໄດ້ຄຳຕອບແບບດຽວກັນ ຫຼືວ່າອາດຈະແຕກຕ່າງກັນນະ ແຕ່ວ່າໃຊ້ວິທີການດຽວກັນຫັ້ນ. ມີສົມມຸດຖານ ຫຼືວ່າທິດສະດີໃດໆທີ່ສະໜັບສະໜູນນະ. ໂດຍສະຫຼຸບແລ້ວເນາະ ຜູ້ຂຽນຄວນພະຍາຍາມດຶງດູດນະ ໃຫ້ຄະນະກຳມະການເຫັນວ່າຫົວຂໍ້ຂອງງານວິໄຈນີ້ສົມຄວນທີ່ຈະເຮັດການຄົ້ນຄວ້າ ຫຼືວ່າແນວຄວາມຄິດທີ່ສະເໜີໄປນັ້ນມີຄວາມສຳຄັນນະ. ຕ້ອງມີພະຍາຍາມສ້າງຄຳວ່າ USP ນະ Unique Selling Point ນະ ແມ່ນຈຸດຂາຍສະເພາະຂອງເຮົາ ວ່າມີຈຸດເດັ່ນແບບໃດນະ ເພື່ອເຮັດໃຫ້ຄະນະກຳມະການ ຫຼື ອາຈານທີ່ປຶກສາຫັ້ນສົນໃຈງານວິໄຈຂອງພວກເຮົາ ຫຼືວ່າຕ້ອງມີ wow factor ເນາະ ໄອເດຍໂຕນີ້ ອອກມາແລ້ວ ງານວິໄຈຕົວນີ້ອອກມາແລ້ວ ໂອ້ ເຮັດໃຫ້ຄະນະກຳມະການມີວ້າວນະ ຫຼືວ່າຕື່ນເຕັ້ນກັບຫົວຂໍ້ທີ່ເຮົາກຳລັງນຳສະເໜີຫັ້ນ. ຕໍ່ມາແມ່ນວັດຖຸປະສົງຂອງການສຶກສານະ ຈະຕ້ອງແຍກເປັນຂໍ້ໆນະ ແລ້ວກະວັດຖຸປະສົງຂອງການສຶກສາຫັ້ນ ແມ່ນເພື່ອຫາຄຳຕອບຂອງບັນຫາທີ່ເຮົາສົນໃຈຈະສຶກສາຫັ້ນ ເຊິ່ງວ່າບໍ່ຄວນຈະມີຫຼາຍ ບໍ່ຄວນຈະກາຍສາມນະ ແລະ ແຍກເປັນປະເດັນ ວັດຖຸປະສົງທີໜຶ່ງ ເຮົາຢາກສຶກສາຄົ້ນຄວ້າເລື່ອງຫຍັງ ເພື່ອຫຍັງ ວັດຖຸປະສົງທີສອງ ວັດຖຸປະສົງທີສາມ ເພື່ອຫຍັງນະ ອະທິບາຍໃຫ້ຈະແຈ້ງ. ປະໂຫຍດທີ່ຄາດວ່າຈະໄດ້ຮັບຈາກການສຶກສາ ລະບຸເປັນຂໍ້ໆນະ ວ່າຜົນຂອງການສຶກສາຫັ້ນນະ ຖ້າເປັນໄປຕາມວັດຖຸປະສົງແລ້ວນະ ຈະໄດ້ຮັບປະໂຫຍດຫຍັງແດ່ນະ ເຊິ່ງວ່າປະໂຫຍດທີ່ໄດ້ຫັ້ນ ຈະໄດ້ແກ່ປະໂຫຍດຂອງຜູ້ອ່ານນະ ປະໂຫຍດຂອງອົງກອນທີ່ເຮົາສຶກສາຄົ້ນຄວ້ານະ ປະໂຫຍດຕໍ່ກັບປະເດັນນະ ທີ່ເຮົາສົນໃຈ ຫຼືວ່າບັນຫາທີ່ມັນເກີດຂຶ້ນຢູ່ນະ. ຂອບເຂດຂອງການສຶກສານະ ຈະຕ້ອງອະທິບາຍຂອບເຂດທາງດ້ານສະຖານທີ່ນະ ວ່າສະຖານທີ່ທີ່ເຮົາສຶກສາຫັ້ນຢູ່ໃນຂອບເຂດໃດນະ ສຶກສາຄວາມຮູ້ຄວາມເຂົ້າໃຈເລື່ອງການເງິນນະ ຂອງນັກສຶກສາມັດທະຍົມໃນນະຄອນຫຼວງວຽງຈັນນະ ຂອບເຂດດ້ານສະຖານທີ່ກໍຈະແມ່ນນະຄອນຫຼວງວຽງຈັນນະ. ດ້ານເວລາເນາະ ເຮົາຈະສຶກສາຢູ່ໃນປີໃດນະ ອາດຈະເປັນປີ 2018 2019 ນະ ກໍລະບຸນະ. ຂອບເຂດດ້ານຕົວຢ່າງນະ ກໍຈະເປັນນັກສຶກສາມັດທະຍົມນະ ຢູ່ໃນນະຄອນຫຼວງວຽງຈັນ ແລ້ວກະຕ້ອງກຳນົດແບບແຜນນະ ແບບງ່າຍໆວ່າ ແຕ່ລະໄລຍະນະ ຈະດຳເນີນການແນວໃດນະ ອາດສ້າງເປັນຕາຕະລາງນະ ເປັນເສັ້ນ time frame ຫັ້ນຂຶ້ນມານະ ແຕ່ເດືອນນີ້ຫາເດືອນ 1 ຫາເດືອນ 2 ນະ ເຮົາຈະເກັບກຳຂໍ້ມູນບໍ ຫຼືວ່າທົບທວນງານວິໄຈທີ່ກ່ຽວຂ້ອງກ່ອນນະ ເດືອນ 3 ຫາເດືອນ 4 ນະ ສ້າງແບບສອບຖາມ ເດືອນ 4 ຫາເດືອນ 5 ລົງເກັບກຳຂໍ້ມູນ ເດືອນ 6 ຫາເດືອນ 7 ເນາະ ວິເຄາະຂໍ້ມູນ ແລ້ວກໍຂຽນບົດອີ່ຫຍັງຕ່າງໆເນາະ ຕ້ອງໄດ້ສ້າງເປັນຕາຕະລາງ ຫຼືວ່າຂອບເຂດແຕ່ລະວຽກວ່າແຕ່ລະໄລຍະເຮົາຈະເຮັດຫຍັງແດ່ເນາະ ເພື່ອເປັນການວາງແຜນແບບງ່າຍໆເນາະ ເພື່ອເປັນການຕິດຕາມວຽກຂອງເຮົາພ້ອມເນາະ ເວລາເຮົາເຮັດການຄົ້ນຄວ້າຕົວຈິງ. ນີ້ກໍຈົບນະ ບົດທີ 1 ແມ່ນການເລືອກຫົວຂໍ້ ແລ້ວກະການຂຽນບົດ research proposal ແບບງ່າຍໆນະ ຊຶ່ງວ່າຕົວຢ່າງອີ່ຫຍັງຕ່າງໆນີ້ ດຽວຈະເອົາເຂົ້ານະ ລົງຢູ່ໃນວິດີໂອ ຫຼືວ່າລິ້ງທາງລຸ່ມຄອມເມັນ ລິ້ງວິດີໂອ ເພື່ອໃຫ້ເຮົາເຫັນຕົວຢ່າງຂອງ research proposal. ຂໍຂອບໃຈ.